ມາ ຫຼາຍຄົນກໍຖາມເລື່ອງແປ້ງຂອງນ້ອງເງິນເນາະ ວ່າເພິ່ນກໍຢາກເປີດໃຈລອງເນາະ ກໍຖາມກັນເຂົ້າມາຫຼາກຫຼາຍເນາະ. ບາງຄົນເພິ່ນກໍວ່າສິ້ນເດືອນຊິມາສັ່ງ ບາງຄົນເພິ່ນກໍວ່ານ້ອງເງິນຢາກເປີດໃຈລອງໃຊ້ເບິ່ງກ່ອນວ່າຊັ້ນ. ນີ້ເດີພີ່ນ້ອງ ຖ້າເປັນຕະຫຼັບກໍຊິເປັນຕະຫຼັບແບບນີ້ ແຕ່ຖ້າເປັນເນື້ອແປ້ງກໍຊິເປັນເນື້ອແປ້ງແບບນີ້. ອັນນີ້ຄືນ້ອງເງິນທາໃກ້ຈະເບິດແລ້ວ ອັນນີ້ກໍທາໄດ້ປະມານ 2 ເດືອນເຕັມໆແລ້ວພີ່ນ້ອງ. ເດືອນທີ 3 ນີ້ກະປະມານພຶດສະພານີ້ລະ ແຕ່ວ່າມັນກະຊິຈະເບິດແລ້ວລະ. ແລ້ວຖ້າເປັນອັນໂຕທີ່ຍັງບໍ່ທັນໄດ້ແກະ ກະຊິເປັນປະມານນີ້ເດີພີ່ນ້ອງ. ອັນນີ້ກະຊິມີຊີນຖົງປລາສຕິກໃຫ້ອີກຊັ້ນໜຶ່ງ. ອັນນີ້ນ້ອງເງິນຄືເອົາມາໄວ້ໃຊ້ເດີພີ່ນ້ອງ. ແຕ່ວ່າຖ້າຜູ້ໃດຢາກໄດ້ເນາະ ຕອນນີ້ນ້ອງເງິນສັ່ງເຂົ້າມາແລ້ວ ເພາະວ່ານ້ອງເງິນຊິເອົາກັບບ້ານເດືອນພຶດສະພາເນາະ ເພາະວ່າມີລູກຄ້າຢູ່ທາງບ້ານນ້ອງເງິນນະ ເພິ່ນຈອງໄວ້ ນ້ອງເງິນກໍເລີຍໄປສັ່ງເຂົ້າມາລຽບຮ້ອຍແລ້ວເນາະ. ຖ້າຜູ້ໃດຢາກໄດ້ກະສັ່ງເອົາໄດ້ເດີພີ່ນ້ອງ ຈະມີຢູ່ເບີ 2 ເບີ 1 ອັນນີ້ນ້ອງເງິນເອົາມາໃຊ້ກະຊິເປັນເບີ 1 ເນາະ. ແຕ່ສ່ວນໂຕນ້ອງເງິນແລ້ວກະຊິໃຊ້ໄດ້ທຸກເບີເນາະ ບໍ່ວ່າຊິເປັນເບີ 2 ເບີ 1 ກະໃຊ້ໄດ້ເນາະ. ແຕ່ວ່າຍົກເວັ້ນເບີ 3 ນ້ອງເງິນບໍ່ໄດ້ສັ່ງເຂົ້າມາເດີພີ່ນ້ອງເດີ. ຖ້າຜູ້ໃດຢາກໄດ້ກະສັ່ງຈອງກັນເຂົ້າມາໄດ້ ນ້ອງເງິນມີພ້ອມສົ່ງຕະຫຼອດ ເພາະວ່າຕອນນີ້ນ້ອງເງິນສະຕັອກຂອງໄວ້ແລ້ວ ເພາະວ່ານ້ອງເງິນຊິເອົາກັບບ້ານເດືອນພຶດສະພາ ນ້ອງເງິນກໍເລີຍສັ່ງເຂົ້າມາໄວ້. ນີ້ ຖ້າຈະເປັນຕະຫຼັບທີ່ແກະກໍຊິເປັນແບບນີ້ເລີຍເດີພີ່ນ້ອງ. ເນື້ອແປ້ງເຂົາເຈົ້າກໍຊິເປັນປະມານນີ້ເລີຍນີ້. ອັນນີ້ນ້ອງເງິນໃຊ້ໄດ້ 2 ເດືອນເຕັມແລ້ວ ກະຊິເປັນເນື້ອແປ້ງກະຊິລະອຽດ ເກ່ຍງ່າຍ ທີ່ສຳຄັນເດີທຸກຄົນ ຄຸມມັນໄດ້ນານເຖິງ 12 ຊົ່ວໂມງ. ຖ້າຜູ້ໃດຢາກເປີດໃຈລອງໃຊ້ກະເປີດໃຈໄດ້. ສ່ວນມາກລູກຄ້າໃໝ່ເຂົາເຈົ້າຍັງບໍ່ທັນໄດ້ກ້າເປີດໃຈເນາະ ແຕ່ວ່າລູກຄ້າເກົ່ານະ ເຂົາເຈົ້າຊິໃຊ້ເບິດແລ້ວກະຊິກັບມາຊື້ຊ້ຳກັບນ້ອງເງິນຕະຫຼອດຫັ້ນລະ ເພາະວ່າເຂົາເຈົ້າບອກວ່າໄດ້ໃຊ້ແລ້ວຕິດໃຈວ່າຊັ້ນ. ກະນີ້ລະທຸກຄົນ ສຳລັບຄລິບນີ້ ຖ້າຜູ້ໃດຢາກໄດ້ກະສັ່ງກັນເຂົ້າມາໄດ້ເດີ. ແຕ່ຖ້າເປັນເຂົ້າປຸ້ນແຫ້ງເນາະ ຫຼືວ່າຂະໜົມຈີນອົບແຫ້ງ ກະຄືສິນຄ້າມັນເບິດແລ້ວຕອນນີ້ເນາະ ນ້ອງເງິນກະຍັງສັ່ງໄປອີກຫັ້ນນະທຸກຄົນ ແຕ່ບໍ່ຮູ້ວ່າຊິເຂົ້າມາມື້ໃດ. ຖ້າເຂົ້າມາມື້ໃດ ດຽວນ້ອງເງິນຊິແຈ້ງລົງອີກທີເດີ. ສ່ວນຂະໜົມຈີນຕອນນີ້ມັນກະຂາດແລ້ວພີ່ນ້ອງ ກະຄືເບິດ. ຖ້າເຂົ້າມາດຽວຊິເອົາລົງແຈ້ງລູກຄ້າອີກທີເດີພີ່ນ້ອງເດີ.